ເຫດການເຮືອນັກທ່ອງທ່ຽວລົ້ມທີ່ເມືອງປາກອູ ແຂວງຫຼວງພະບາງ ໄດ້ກາຍເປັນກະແສມາແຮງໃນໂຊຊຽວຂອງລາວໃນມື້ວານນີ້. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນໃນມື້ວານນີ້ ກໍຄືເຫດການເຮືອລົ້ມທີ່ເປັນເຫດການຊຸນລະມຸນ ແລະ ກໍມີການໜີຕາຍຂອງນັກທ່ອງທ່ຽວຕ່າງຊາດຈຳນວນຫຼາຍ, ເຊິ່ງວ່າເຫດການນີ້ເກີດຂຶ້ນທີ່ເມືອງປາກອູ ແຂວງຫຼວງພະບາງ, ເຊິ່ງວ່າກາຍເປັນກະແສທີ່ມາແຮງ. ດຽວເຮົາໃຫ້ທ່ານຜູ້ຊົມເບິ່ງພາບນຳກັນ. ໂອ້ ຕາຍແລ້ວ ໂອ້. Be careful, be careful. ມາ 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 ໂອເຄ Come on. No, no. Yeah. Good man. Good. ໂອເຄ ຈົມແລ້ວ ໂອ້ໂຫ. ແລະ ທີ່ຜ່ານໄປກໍຄືພາບຂອງເຫດການທີ່ວ່າເກີດຂຶ້ນໃນມື້ວານນີ້, ເຊິ່ງວ່າກາຍເປັນຂ່າວໂດ່ງດັງໃນໂຊຊຽວຂອງລາວ, ເຊິ່ງຫຼາຍທ່ານໜ້າຈະໄດ້ເຫັນພາບຜ່ານຫູຜ່ານຕາ ເນື່ອງຈາກວ່າແຟນເພຈຕ່າງໆນຳສະເໜີຂ່າວນີ້ຢ່າງຕໍ່ເນື່ອງເຊັ່ນກັນ. ເຫດການເຮືອນັກທ່ອງທ່ຽວລົ້ມແມ່ນເກີດຂຶ້ນໃນວັນທີ 18 ທັນວາ ປີ 2025, ຈຸດທີ່ວ່າເກີດແມ່ນຢູ່ໃນແຄມແມ່ນ້ຳຂອງ ໃກ້ກັບຖ້ຳຕິ່ງ ເມືອງປາກອູ ແຂວງຫຼວງພະບາງ, ກາຍເປັນເຫດການລະທຶກ ແລະ ກະຊຸນລະມຸນ, ທັງຄົນລາວ ແລະ ນັກທ່ອງທ່ຽວຕ່າງຊາດຕ່າງກໍໜີຕາຍຂຶ້ນຈາກແມ່ນ້ຳຢ່າງທຸລັກທຸເລ. ໂຊກຍັງດີທີ່ວ່າຜູ້ໂດຍສານບາງສ່ວນໄດ້ສວມເສື້ອຊູຊີບເອົາໄວ້, ບວກກັບເຮືອທີ່ວ່າລົ້ມແມ່ນຄ່ອຍໆຈົມລົງໃນນ້ຳໃນສ່ວນຂອງຫົວເຮືອ, ຈຶ່ງພໍມີເວລາໃຫ້ຜູ້ໂດຍສານສາມາດທີ່ຈະໜີອອກຈາກເຮືອໄດ້ທັນ, ບວກກັບການຊ່ວຍເຫຼືອຂອງຜູ້ທີ່ວ່າຢູ່ນອກເຮືອ. ນັກທ່ອງທ່ຽວບາງຄົນອອກຈາກເຮືອຍາກ, ມົວແຕ່ຫ່ວງນຳສຳພາລະຂອງຕົນເອງ, ເຊິ່ງມີຫຼາຍຄົນໜີເອົາຕົວເອງອອກມາຈາກເຮືອ ແລະ ປ່ອຍໃຫ້ສຳພາລະໄຫຼໄປກັບນ້ຳ, ເຊິ່ງມີພະນັກງານບໍລິການຄອຍເກັບໃຫ້. ສ່ວນສາເຫດຂອງເຮືອລົ້ມໃນຄັ້ງນີ້ຍັງບໍ່ມີການເປີດເຜີຍອອກມາເທື່ອ, ເທົ່າທີ່ສັງເກດໃນເຮືອແມ່ນນັກທ່ອງທ່ຽວຕ່າງຊາດເປັນສ່ວນໃຫຍ່, ເຊິ່ງເລື່ອງນີ້ກໍຄົງທຳລາຍພາບລັກຂອງການທ່ອງທ່ຽວໄດ້ໜັກສົມຄວນ, ເພາະວ່າມັນກ່ຽວຂ້ອງກັບເລື່ອງມາດຕະການຂອງຄວາມປອດໄພຂອງນັກທ່ອງທ່ຽວດ້ວຍ. ຄົນທີ່ກຳລັງຈະໄປລ່ອງເຮືອຊົມວິວ, ຖ້າວ່າເຫັນຂ່າວນີ້ກ່ອນ ກໍອາດຈະຕົກໃຈ ແລະ ກໍອາດຈະມີການເລື່ອນ ຫຼືວ່າຍົກເລີກການລ່ອງເຮືອໄປເລີຍກໍໄດ້. ຈັ່ງໃດກໍຕາມ, ໂຊກຍັງດີບໍ່ມີຜູ້ໃດໄດ້ຮັບບາດເຈັບ ຫຼືວ່າເສຍຊີວິດ. ເລື່ອງແບບນີ້ບໍ່ມີໃຜຢາກໃຫ້ເກີດຂຶ້ນແນ່ນອນ, ແຕ່ວ່າມັນເປັນເລື່ອງຂອງອຸບັດຕິເຫດເນາະ. ກໍຄືຂ່າວມື້ວານນີ້ຄ່ອນຂ້າງທີ່ຈະດັງເດ້. ສຳລັບເລື່ອງນີ້ກໍມັນມີຄົນແຊຄ່ອນຂ້າງທີ່ຈະຫຼາຍເນາະ, ກໍຄືເລື່ອງຂອງເຮືອລົ້ມ. ເຊິ່ງຫຼາຍຄົນທີ່ກຳລັງຈະໄປລ່ອງເຮືອກໍຕ້ອງໄດ້ຄິດໃໝ່ ພິຈາລະນາໃໝ່ເນາະ, ເພາະວ່າຊ່ວງນີ້ກະນ້ຳມັນກະຍັງຫຼາຍຢູ່ ສຳລັບນ້ຳຂອງ ຫຼືວ່ານ້ຳຄານກະຫຼາຍຄືກັນເນາະ. ສະນັ້ນການລ່ອງເຮືອກໍຕ້ອງໄດ້ມີມາດຕະການເຊບຕີ້ ເລື່ອງຂອງຄວາມປອດໄພ ໂດຍສະເພາະເສື້ອຊູຊີບ ແລະກະເລື່ອງຂອງການບໍ່ຖືສຳພາລະ ຫຼືວ່າການແຕ່ງໂຕຕ່າງໆກໍສຳຄັນເນາະ, ເພາະວ່າການແຕ່ງໂຕລຸ່ມລ່າມ ຖ້າວ່າມັນຖືກນ້ຳມັນປຽກ ອາດຈະເຮັດໃຫ້ການລອຍນ້ຳນີ້ຄ່ອນຂ້າງເປັນໄປໄດ້ຍາກ ແລະກະມີໂອກາດສູງທີ່ຈະເສຍຊີວິດ. ສະນັ້ນການທີ່ຈະລົງໄປລ່ອງເຮືອ ຕ້ອງແຕ່ງໂຕໃຫ້ເໝາະສົມ ແລະສຳຄັນທີ່ສຸດກໍຕ້ອງໄດ້ສວມເສື້ອຊູຊີບເອົາໄວ້ຕະຫຼອດເວລາ ໃນຂະນະທີ່ລ່ອງເຮືອ, ເພາະວ່າອຸບັດຕິເຫດເຮົາບໍ່ຮູ້ວ່າມັນຈະເກີດຂຶ້ນເວລາໃດ. ຄວາມປອດໄພໄວ້ກ່ອນນີ້ຖືວ່າເປັນສິ່ງທີ່ດີທີ່ສຸດ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເລື່ອງຂອງໄຟຟ້າເນາະ, ເພາະວ່າເລື່ອງໄຟຟ້ານີ້ບ້ານເຮົາກະຮູ້ນຳກັນຢູ່ແລ້ວ. ຊ່ວງນີ້ກໍຈະມີການປະຕິຮູບເລື່ອງຂອງປະຕິຮູບອົງກອນ, ເລື່ອງຂອງການປັບໂຄງສ້າງໜີ້ ແລ້ວກະເຈລະຈາເລື່ອງຂອງເຂື່ອນໄຟຟ້າ ແລ້ວກະຫຼຸດຄ່າໄຟ. ຄືຈຳເປັນຕ້ອງເຮັດ, ບໍ່ເຮັດບໍ່ໄດ້ ເພາະວ່າຄ່າໄຟຕອນນີ້ກໍຖືວ່າແບກ ແລ້ວກະມີໜີ້ເພີ່ມຂຶ້ນທຸກໆປີ. ຄືດ້ານໃນຂອງຂ່າວໄດ້ມາຈາກແຟນເພຈ Lao Expert. ລັດວິສາຫະກິດໄຟຟ້າລາວກຳລັງເລັ່ງປະຕິຮູບຄັ້ງໃຫຍ່ ໂດຍສຸມໃສ່ແກນຫຼັກກໍຄືການປະຕິຮູບອົງກອນ, ການປັບໂຄງສ້າງໜີ້ ແລະ ການເຈລະຈາຫຼຸດຄ່າໄຟ ເພື່ອແກ້ໄຂວິກິດການເງິນ ແລະ ຫຼຸດຕົ້ນທຶນໃຫ້ກັບຜູ້ບໍລິໂພກ. ທ່ານ ອາຄົມເດດ ວົງໄຊ ອຳນວຍການໄຟຟ້າລາວ ກ່າວໃນກອງປະຊຸມຄະນະກຳມະການປະຕິຮູບລັດວິສາຫະກິດ ວັນພຸດທີ່ຜ່ານມາ. ການປະຕິຮູບອົງກອນຂອງໄຟຟ້າລາວເປັນການປ່ຽນແປງຮາກຖານ, ໂດຍໄດ້ດຳເນີນການປັບປຸງໂຄງຮ່າງມາແລ້ວສີ່ຄັ້ງ ເພື່ອເພີ່ມປະສິດທິພາບ ແລະ ກະເພີ່ມຄວາມໂປ່ງໃສ. ທ່ານອຳນວຍການລະບຸວ່າ ບໍລິສັດໄດ້ຫຼຸດຕຳແໜ່ງບໍລິຫານລົງທັນທີ ກໍຄື 395 ຕຳແໜ່ງ ເພື່ອຫຼຸດຄ່າໃຊ້ຈ່າຍ ແລະ ກໍເພີ່ມສະພາບຄ່ອງຕົວໃນການບໍລິຫານ ເພື່ອການປ່ຽນວັດທະນະທຳອົງກອນໃຫ້ກ້າວເຂົ້າສູ່ມາດຕະຖານສາກົນ. ການປັບໂຄງສ້າງດັ່ງກ່າວ ລວມທັງການສ້າງໜ່ວຍງານໃໝ່ທີ່ສຳຄັນສີ່ໜ່ວຍ, ຝ່າຍກວດກາເພື່ອຍົກລະດັບການກວດສອບພາຍໃນ, ຝ່າຍກົດໝາຍສັນຍາເພື່ອຄຸ້ມຄອງສັນຍາຊື້ຂາຍໄຟທີ່ມີຫຼາຍ, ຝ່າຍ ICT ເພື່ອຊຸກຍູ້ການທັນສະໄໝ ແລະ ກະລະບົບປະເມີນຜົນ ກໍຄື KPI-OKR ເພື່ອວັດແທກປະສິດທິພາບ, ປະສິດທິຜົນຂອງພະນັກງານ. ນອກຈາກນີ້ ໄຟຟ້າລາວໄດ້ພັດທະນາໝໍ້ນັບໄຟທີ່ທັນສະໄໝ ແລະ ກະສ້າງແອັບພລິເຄຊັນ ກໍຄື EDL Mobile ເພື່ອໃຫ້ລູກຄ້າໄດ້ເຂົ້າເຖິງການບໍລິການທີ່ງ່າຍ ແລະ ກະວ່ອງໄວຂຶ້ນ. ການປະຕິຮູບອົງກອນນີ້ມີຜົນໂດຍກົງຕໍ່ກັບການຫຼຸດຜ່ອນຄ່າໃຊ້ຈ່າຍ, ເຊິ່ງໃນປີ 2025 ພວກເຮົາສາມາດທີ່ຈະຫຼຸດຄ່າໃຊ້ຈ່າຍໄດ້ກໍຄື 21% ທຽບໃສ່ປີກ່ອນ. ໜີ້ສິນກໍເປັນບັນຫາໃຫຍ່ທີ່ສຸດຂອງໄຟຟ້າລາວ ແລະ ກະການປັບໂຄງສ້າງນີ້ແມ່ນກຸນແຈສຳຄັນໃນການຟື້ນຟູສຸຂະພາບທາງການເງິນຂອງບໍລິສັດ. ທ່ານອຳນວຍການໄດ້ເປີດເຜີຍວ່າ ໄຟຟ້າລາວປົກກະຕິຕ້ອງຊຳລະໜີ້ສິນປະມານ 600 ຫາ 700 ລ້ານໂດລາສະຫະລັດຕໍ່ປີ, ແຕ່ຫຼັງຈາກທີ່ວ່າມີການປັບໂຄງສ້າງ ແລະ ກະພາລະໜີ້ສິນຫຼຸດລົງເຫຼືອພຽງແຕ່ 350 ຫາ 400 ລ້ານຕໍ່ປີ. ຍຸດທະສາດການປັບໂຄງສ້າງນີ້ປະກອບດ້ວຍສອງແນວທາງຫຼັກ. ແນວທາງທຳອິດກໍຄືການເຂົ້າເຖິງແຫຼ່ງທຶນກູ້ໃໝ່ທີ່ມີດອກເບ້ຍທີ່ຕ່ຳກວ່າ ເພື່ອທົດແທນໜີ້ ກໍຄືດອກເບ້ຍທີ່ສູງ ຫຼືວ່າ refinancing. ທ່ານອະທິບາຍວ່າ ເຮົາຈະເອົາເງິນກູ້ດອກເບ້ຍຕ່ຳມາຊຳລະໜີ້ດອກເບ້ຍສູງ, ເຊິ່ງຈະຫຼຸດຄ່າໃຊ້ຈ່າຍດ້ານດອກເບ້ຍໄດ້ຢ່າງຫຼວງຫຼາຍ. ແລະ ວິທີທີສອງກໍຄືການເຈລະຈາຍືດໄລຍະການຊຳລະໜີ້ໃນໄລຍະຍາວກັບເຈົ້າໜີ້ໂດຍກົງໃນຊ່ວງ 5 ປີຂ້າງໜ້າ. ການປັບໂຄງສ້າງໜີ້ຈະຫຼຸດລົງ ແລະ ກະຄວາມກົດດັນດ້ານກະແສເງິນສົດ ແລະ ກະເຮັດໃຫ້ບໍລິສັດສາມາດເນັ້ນໄປທີ່ການດຳເນີນທຸລະກິດຫຼັກໄດ້. ໄຟຟ້າລາວຍັງໄດ້ແກ້ໄຂບັນຫາໜີ້ຄ້າງຈາກລູກຄ້າຢ່າງຈິງຈັງ. ໜີ້ຄ້າງຈາກລູກຄ້າບິດຄອຍທີ່ວ່າເຄີຍມີມູນຄ່າ 100 ລ້ານໂດລາສະຫະລັດໃນປີ 2024 ໄດ້ຖືກເກັບຄືນຈົນເຫຼືອພຽງແຕ່ 27 ລ້ານໂດລາສະຫະລັດ ແລະ ຄາດວ່າຈະແກ້ໄຂໝົດພາຍໃນປີ 2026. ການດຸ່ນດ່ຽງພະລັງງານກັບປະເທດໄທກໍໄດ້ຮັບການແກ້ໄຂສຳເລັດ. ທ່ານອຳນວຍການກ່າວວ່າ ເມື່ອກ່ອນເຮົາຕິດໜີ້ໄທ 100 ລ້ານໂດລາສະຫະລັດ, ແຕ່ວ່າໃນປັດຈຸບັນເຮົາໄດ້ຊຳລະຄ່າຕົວແລ້ວ ແລະ ກະມາຮອດທ້າຍປີນີ້ ເຮົາຈະມີຜົນກຳໄລຈາກການຄ້າພະລັງງານອີກ 22 ລ້ານໂດລາສະຫະລັດ. ບັນຫາໃຫຍ່ອີກອັນແມ່ນຂໍ້ຂັດແຍ່ງກັບບໍລິສັດ Power China ກ່ຽວກັບໂຄງການໄຟຟ້ານ້ຳອູ, ເຊິ່ງໄດ້ຮ້ອງຟ້ອງໄຟຟ້າລາວຢູ່ສານສິງກະໂປ. ທ່ານອຳນວຍການແຈ້ງວ່າ ປັດຈຸບັນພວກເຮົາມີຄະນະກຳມະການຮ່ວມ ແລະ ກະມີຄວາມເອກະພາບກັນແລ້ວໃນການປັບໂຄງສ້າງເລື່ອງຂອງການຈ່າຍໜີ້. ຄາດວ່າທ້າຍປີນີ້ເຂົາເຈົ້າຈະຖອນຟ້ອງ. ມາດຕະການທີ່ສຳຄັນທີ່ສຸດຕໍ່ກັບຜູ້ບໍລິໂພກກໍຄືການເຈລະຈາຫຼຸດຄ່າຊື້ໄຟຈາກແຫຼ່ງຜະລິດຕ່າງໆ, ເຊິ່ງຈະສົ່ງຜົນໂດຍກົງຕໍ່ກັບລາຄາໄຟຟ້າ. ທ່ານອຳນວຍການລະບຸວ່າ ໄຟຟ້າລາວໄດ້ດຳເນີນການເຈລະຈາກັບ 55 ໂຄງການຜະລິດໄຟຟ້າແລ້ວ, ໂດຍຂໍໃຫ້ປັບຫຼຸດລາຄາຂາຍໄຟໃຫ້ສອດຄ່ອງກັບນະໂຍບາຍຖືກຕົ້ນ ແລະ ກະຄ່ອຍໄປສູງປາຍໃນ 5 ປີຂ້າງໜ້ານີ້. ພວກເຮົາຈະປະຢັດໄດ້ປະມານ 20 ລ້ານໂດລາສະຫະລັດຕໍ່ປີຈາກການເຈລະຈານີ້. ທ່ານອຳນວຍການກ່າວຕື່ມ, ບາງໂຄງການເຮົາໄດ້ຈັດຕັ້ງປະຕິບັດແລ້ວ ແລະ ກະບາງໂຄງການກໍກຳລັງສືບຕໍ່ເຈລະຈາ. ໜຶ່ງໃນຂໍ້ສະເໜີທີ່ສຳຄັນຕໍ່ລັດຖະບານແມ່ນການຫັນໂຄງການໄຟຟ້າທີ່ກຳລັງຈະໝົດອາຍຸສຳປະທານຈາກການສົ່ງອອກມາສະໜອງພາຍໃນປະເທດແທນ. ທ່ານອຳນວຍການອະທິບາຍວ່າ ເມື່ອສຳປະທານໝົດອາຍຸ, ເຮົາຈະຮັບໂຄງການນັ້ນມາສະໜອງໃຫ້ຕະຫຼາດພາຍໃນດ້ວຍລາຄາຖືກກວ່າ, ເຊິ່ງຈະຫຼຸດຕົ້ນທຶນ ແລະ ກະເພີ່ມຄວາມໝັ້ນຄົງດ້ານພະລັງງານຂອງປະເທດ. ການປັບໂຄງສ້າງລາຄາໄຟຟ້າກໍຄືສ່ວນໜຶ່ງຂອງແຜນປະຕິຮູບໄຟຟ້າ. ລາວຈະປັບລາຄາເພີ່ມເທື່ອລະກ້າວ, ເທື່ອລະໜ້ອຍ ໃຫ້ສະທ້ອນຕົ້ນທຶນທີ່ແທ້ຈິງ, ເຊິ່ງຈະຊ່ວຍໃຫ້ບໍລິສັດມີຜົນກຳໄລເພີ່ມຂຶ້ນ ແລະ ຫຼຸດຈາກການຂາດທຶນລົງເທື່ອລະກ້າວ. ຄາດວ່າຮອດປີ 2030 ບໍລິສັດຈຶ່ງຈະຫຼຸດການຂາດທຶນໄດ້ຕາມເປົ້າໝາຍ. ທ່ານອຳນວຍການໄດ້ສະເໜີສາມມາດຕະການສຳຄັນຕໍ່ກັບລັດຖະບານເພື່ອສະໜັບສະໜູນການປະຕິຮູບ. ທຳອິດແມ່ນການແຍກໜີ້ວຽກວິຊາການອອກຈາກໜີ້ທຸລະກິດ. ທ່ານອະທິບາຍວ່າ ໜີ້ທີ່ເກີດຈາກການຂະຫຍາຍໄຟເຂົ້າໄປບ້ານຜູ້ທຸກຍາກ ຫຼືວ່າພື້ນທີ່ຫ່າງໄກສອກຫຼີກ ເປັນໜ້າທີ່ດ້ານສັງຄົມ, ບໍ່ແມ່ນທຸລະກິດ. ລັດຖະບານຄວນຈັດເປັນບັນຊີແຍກ ແລະ ກະໃຫ້ຊຳລະໄດ້ຕາມຄວາມສາມາດ, ເຊິ່ງຈະເຮັດໃຫ້ໜ້າຕາຂອງບັນຊີດີຂຶ້ນ ແລະ ກະເພີ່ມຄວາມໜ້າເຊື່ອຖື. ຢ່າງໃດກໍຕາມ, ເຖິງຍັງມີໜີ້ສິນ ແລະ ຂາດສະພາບຄ່ອງທີ່ດີ, ແຕ່ສິ່ງສຳຄັນກໍຄືໜ້າທີ່ຍຸດທະສາດ ກໍຄືຮັບປະກັນສະໜອງໄຟຟ້າໃຫ້ທົ່ວປະເທດ, ເຊິ່ງຮຽກຮ້ອງໃຫ້ມີການແຍກວິຊາສະເພາະກັບໜີ້ສິນອອກຈາກກັນຢ່າງຂາດຕົວ. ທີສອງ ແມ່ນໃຫ້ແກ້ໄຂໜີ້ຄ້າງຊຳລະຂອງພາກລັດ ແລະ ກະຊົນລະປະທານທີ່ສະສົມມາຫຼາຍປີ ປະມານ 56 ລ້ານໂດລາສະຫະລັດ ໂດຍການຫັກລົບກັບໜີ້ກະຊວງການເງິນ. ທີສາມ ແມ່ນອະນຸຍາດໃຫ້ຫັນໂຄງການໄຟຟ້າທີ່ໝົດສຳປະທານມາໃຊ້ພາຍໃນແທນການສົ່ງອອກ. ການປະຕິຮູບທັງສາມດ້ານນີ້ກຳລັງເລີ່ມເຫັນຜົນ. ຂໍ້ມູນ 6 ເດືອນຕົ້ນປີ 2025 ທຽບໃສ່ໄລຍະດຽວກັນຂອງປີ 2024 ສະແດງໃຫ້ເຫັນລາຍຈ່າຍຫຼຸດລົງເຖິງ 21 ເປີເຊັນ, ລາຍຮັບເພີ່ມຂຶ້ນ 12.8 ເປີເຊັນ, ພະລັງງານຕົກເຮ່ຍຫຼຸດລົງຈາກ 9.91 ເປີເຊັນ ເຫຼືອພຽງ 6.33 ເປີເຊັນ, ປະຢັດໄດ້ປະມານ 35 ລ້ານໂດລາສະຫະລັດຕໍ່ປີ. ຮອດເດືອນພະຈິກປີ 2025 ການປະຕິຮູບບັນລຸໄດ້ 67.6 ເປີເຊັນຂອງເປົ້າໝາຍທີ່ວາງໄວ້. ແຜນ ຫົກກຸ່ມວຽກ, 36 ແຜນງານ ແລະ ກະ 200 ໜ້າວຽກທີ່ຖືກຮັບຮອງໂດຍລັດຖະບານ. ອັນນີ້ຄືເນື້ອໃນຂອງຂ່າວທັງໝົດທີ່ວ່າເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.